ສະບາຍດີທຸກຄົນ, ເປີດອອກມາກໍຊິມາເຫັນແກງໜໍ່ໝົກປາເນາະ. ແມ່ນແລ້ວ, ມື້ນີ້ເຮົາຈະມາເຮັດແກງໜໍ່ກັບໝົກປາກິນ. ກ່ອນອື່ນນີ້ເຮົາກໍຊິມາເຮັດໝົກປາກ່ອນເນາະ. ໝົກປາຂ້ອຍນີ້ກໍບໍ່ໄດ້ເຮັດຍາກຊຸມເຈົ້າເອີຍ, ໃສ່ແຕ່ຫອມທີ່ວ່າເຮົາໝັກຫັ້ນ ແລ້ວກໍໃສ່ເກືອ ແປ້ງນົວ ໝາກເຜັດໜ້ອຍໜຶ່ງນະ. ໝົກປາຂ້ອຍນີ້ຂ້ອຍຈະບໍ່ໃສ່ປາແດກເດີຊຸມເຈົ້າ. ຫຼັງຈາກທີ່ວ່າເຮົາຄົນແລ້ວ ເຮົາກໍມາຫໍ່ໃສ່ເບີຕອງເນາະ. ເບີຕອງນີ້ນະ ຂ້ອຍເອົາໄປຂາງໃສ່ໄຟໃຫ້ມັນອ່ອນແລ້ວເດີ ຂ້ອຍຈັ່ງເອົາມາຫໍ່. ວິທີການຫໍ່ນີ້ກໍບໍ່ຍາກເນາະ, ເຮັດຕາມເຈີເລີຍ, ເບິ່ງແຕ່ຂ້ອຍຫໍ່ນີ້ແຫຼະ ເຮີ້ໆວ່າ. ຫຼັງຈາກທີ່ວ່າຫໍ່ແລ້ວແລ້ວເນາະ, ຂ້ອຍກໍຈະເອົາໄປໜຶ້ງໃສ່ໄຟເນາະ. ໜຶ້ງນີ້ໃຊ້ເວລາ 40 ນາທີທີ່ຂ້ອຍໜຶ້ງນະຊຸມເຈົ້າ. ຫຼັງຈາກທີ່ວ່າໄດ້ 40 ນາທີແລ້ວເນາະ, ນີ້ກໍເອົາມາແກະເບິ່ງເນາະ, ໝົກປາຂອງຂ້ອຍກໍເປັນແນວນີ້ຊຸມເຈົ້າ, ເປັນຕາແຊບຢູ່ຫວາ. ບາດນີ້ຂ້ອຍກໍຊິມາເຮັດແກງເຫັດເລີຍເນາະ. ເຫັດນີ້ກໍມີໄດ້ສອງແນວຊຸມເຈົ້າ, ມີເຫັດຫູໜູກັບເຫັດພີລະບູອັນຂາວໆຫັ້ນກໍ. ແກງເຫັດທີ່ຂ້ອຍເຮັດມື້ນີ້ນະກໍບໍ່ຍາກເຈົ້າເອີຍ, ມີແຕ່ໃສ່ຫົວສີໄຄກັບເກືອແປ້ງນົວ, ນ້ຳຟົດ ແລ້ວກໍເອົາເຫັດຫູໜູນີ້ລົງເນາະ, ຕົ້ມປະມານ 10 ນາທີແຫຼະຊຸມເຈົ້າ. ແລ້ວເຮົາຈັ່ງມາເອົາເຫັດອັນຂາວໆນີ້ນະ, ຂ້ອຍກໍບໍ່ຮູ້ວ່າມັນຊື່ຫຍັງ ຂ້ອຍກໍລືມແລ້ວຊຸມເຈົ້າເອີຍ, ເຫັດອັນນີ້ນະ ເອົາລົງໄປເນາະ. ແລ້ວຂ້ອຍກໍຕົ້ມອີກ 10 ນາທີ ແລ້ວຂ້ອຍກໍມາເອົາອີ່ຕູກັບຜັກເນົ່ານີ້ເນາະລົງໄປເນາະ. ຜັກເນົ່ານີ້ຄັນຢູ່ວຽງນີ້ເພິ່ນເອີ້ນວ່າຜັກຂະເນາະ, ຄັນຢູ່ຊຽງຂວາງແລ້ວເພິ່ນເອີ້ນຜັກເນົ່າ. ແລ້ວກໍຄົນໂຄເລໂຄເລໃຫ້ມັນສຸກໜ້ອຍໜຶ່ງເນາະ, ແລ້ວກໍຕັກໃສ່ຖ້ວຍ ແລ້ວກໍພ້ອມກິນເລີຍໄດ໋ນະຊຸມເຈົ້າ. ແລ້ວໄດ້ແກງເຫັດຂ້ອຍນະ ງ່າຍໆເນາະ. ບາດນີ້ກໍມາກິນເຂົ້ານຳຂ້ອຍເລີຍເດີຊຸມເຈົ້າ. ມື້ນີ້ນີ້ກໍບໍ່ໄດ້ເອົາຂອງກິນໃຫ້ເບິ່ງເນາະ, ເພາະວ່າກໍກິນນຳດຽວຫຼາຍຄົນຫັ້ນນະ, ກໍເລີຍວ່າເບິ່ງຂ້ອຍນີ້ກິນໄປກ່ອນຊະ. ກິນໄປໄດ້ໜ້ອຍດຽວ ທັບທິມເພິ່ນມາຮ້ອງວ່າ ແມະ ແມະ ຊັ້ນນີ້ ນ້ອງນ້ອຍໄຫ້ ໄປຫານ້ອງນ້ອຍແດ່ ເພິ່ນວ່າ. ຂ້ອຍກໍເລີຍບອກເພິ່ນວ່າ ລູກໄປຫານ້ອງນ້ອຍຖ້າແມ່ເດີ ຈັກໜ້ອຍແມ່ນຳເຂົ້າໄປ ຊັ້ນເດ. ເພິ່ນກໍຍ່າງເຂົ້າໄປພຸ້ນແຫຼະ ໄປຢູ່ກັບນ້ອງນ້ອຍເພິ່ນຫັ້ນນະ. ຂ້ອຍກໍໄດ້ຮີບມາກິນເຂົ້າຊຸມເຈົ້າເອີຍ, ກິນຟ້າວແທ້ຟ້າວວ່ານີ້ນະ, ເພາະວ່າຢ້ານຜູ້ນ້ອຍຫັ້ນໄຫ້ເນາະ, ລູກຂ້ອຍຜູ້ນ້ອຍຫັ້ນນະ ເພິ່ນໄຫ້ເພິ່ນບໍ່ຟັງເລີຍເດ້ຜູ້ນັ້ນນະ, ໄຫ້ຫັ້ນແຫຼະ ຍົວະເລີຍກໍບໍ່ຟັງເດ້ ອັນຜູ້ນັ້ນຫັ້ນກໍ ບາດເພິ່ນໄດ້ໄຫ້ນັ້ນນະ. ແຕ່ກໍກິນໄປໄດ້ໜ້ອຍດຽວຊຸມເຈົ້າເອີຍ, ໄດ້ອອງເອົາລະ. ຂ້ອຍກໍຂໍກິນເຂົ້າ ຂໍໄປເອົາລູກກ່ອນເດີບາດນີ້ນະ, ບາຍບາຍ.